ຕອນນີ້ຂ້ອຍເຂົ້າມາພາຍໃນຂອງສວນອາເມຊິງແລ້ວ. ບ່ອນທີ່ຂ້ອຍຍ່າງໄປນີ້ແມ່ນເຂົາເຈົ້າຈະເປີດໝອກຈຳລອງໃຫ້ມັນເປັນອາຍແບບນີ້ໄປທົ່ວເລີຍ. ຂ້ອຍຮູ້ສຶກວ່າໄດ້ຍ່າງຢູ່ເທິງໝອກແນວໃດແນວນັ້ນເລີຍ, ໂຄດງາມ. ແລ້ວກໍຊິປະດັບດ້ວຍຕົ້ນໄມ້ ດອກໄມ້ອ້ອມໆບໍລິເວນນີ້ໄປເບິດເລີຍ. ຄ່ອນຂ້າງໃຫ້ຄວາມສວຍງາມພໍສົມຄວນ. ຮູ້ສຶກໄດ້ເລີຍວ່າເປັນການມາພັກຜ່ອນຫັ້ນນະ. ດຽວຂ້ອຍຊິພາພວກເຈົ້າເລາະເບິ່ງອ້ອມໆບໍລິເວນສວນອາເມຊິງນີ້ວ່າມີໂຊນໃດທີ່ໜ້າສົນໃຈແດ່. ໂຕນີ້ຈະເປັນຕູບ, ລັກສະນະຂອງຕູບກໍຈະເປັນປະມານນີ້ ຄືຢູ່ທາງຫຼັງຂ້ອຍນີ້ເລີຍ. ແລ້ວກໍອ້ອມໆກໍຊິປູກຕົ້ນໄມ້ເຕັມໄປໝົດ. ຂ້ອຍບອກເລີຍວ່າຮົ່ມເຢັນຂະໜາດ, ມາຕອນສວຍນີ້ອາກາດເຢັນສົມຄວນເລີຍແຫຼະ, ຈະເປັນແບບນີ້. ແລ້ວກໍຊິມີໂຕະຢູ່ກ້ອງຕົ້ນໄມ້ແບບນີ້ເລີຍ, ບໍ່ຕ້ອງຢ້ານແດດເລີຍ ມາຕອນສວຍ. ຄືໂຊນນີ້ຫັ້ນ ຄືກັບຢູ່ໃນປ່າ ແຕ່ບໍ່ແມ່ນປ່າ, ຕົບແຕ່ງໄດ້ແບບໃຫ້ຄວາມຮູ້ສຶກແບບຢູ່ທຳມະຊາດສຸດໆເລີຍນະ. ແລ້ວກໍຊິມີຕູບຢູ່ຕາມແຄມແບບນີ້, ນີ້ຕົ້ນໄຜ່ຕົ້ນຫຍັງກໍມີເບິດ. ເຫັນບໍ່? ກໍຊິມີຕູບຢູ່ຕາມແຄມແບບນີ້ ແລ້ວກໍຊິມີທາງຍ່າງມາແບບນີ້ເລີຍ. ບ່ອນທີ່ຂ້ອຍມັກທີ່ສຸດກໍຄືບ່ອນນີ້ແຫຼະ, ເຂົາເຈົ້າຈະເປີດອາຍເປັນຄ້າຍໆໝອກແບບນີ້. ຂ້ອຍຮູ້ສຶກວ່າມັນສວຍງາມອີ່ຫຼີໂຊນນີ້. ແລ້ວກໍອອກຈາກໂຊນນີ້ມາ ຢູ່ທາງໜ້າໂຊນໂຕນີ້ເລີຍ ຈະມີລົດຊິງນ້ອຍແບບນີ້ຢູ່ທາງໜ້າໂຊນໂຕທີ່ຂ້ອຍຖ່າຍໄປມື້ກີ້ນີ້ເລີຍ. ຖ້າວ່າເຈົ້າເອົາລູກເອົາຫຼານມານີ້ ຂ້ອຍເຊື່ອເລີຍວ່າລູກຫຼານເຈົ້າຊິມັກໂຊນນີ້ທີ່ສຸດເລີຍ, ຕິດໂຊນນີ້ບໍ່ຢາກໄປໃສເລີຍ. ຕອນນີ້ກໍມີເດັກນ້ອຍຫຼິ້ນຢູ່ທາງຫຼັງຂ້ອຍ. ດຽວຂ້ອຍພາໄປເບິ່ງໂຊນອື່ນຕໍ່. ໂຊນນີ້ຄ່ອນຂ້າງເປີດເພງແຮງໜ້ອຍໜຶ່ງ ເພາະວ່າເປັນໂຊນທີ່ນັ່ງກິນດື່ມ ກິນເຫຼົ້າກິນເບຍໂຊນນີ້. ແລ້ວກໍຢູ່ທາງຂ້າງກໍຊິເປັນຕູບແບບນີ້ລຽນໄປເລີຍ ແລະ ຫຍັບໂຕເປັນຕູບນີ້ມາໜ້ອຍໜຶ່ງ. ໂຊນໂຕນີ້ຈະເປັນໂຊນຮ້ານຊີ້ນດາດ, ຈະເປັນທັງຊີ້ນດາດ ຈະເປັນທັງບຸບເຟນຳເລີຍ. ແລ້ວກໍຢູ່ທາງຫຼັງຂ້ອຍຈະເປັນລານຍ່າງໄປແບບນີ້. ໂຕນີ້ຈະເປັນຮ້ານກາເຟ, ສາມາດຊື້ກາເຟກິນຕອນສວຍໃນລະຫວ່າງທີ່ມາຍ່າງຫຼິ້ນກໍໄດ້. ແລ້ວກໍຢູ່ທາງຂ້າງຝັ່ງນີ້ ທາງຫຼັງຂ້ອຍ ບ່ອນນີ້ແມ່ນກຳລັງຈະປູກດອກໄມ້ໃສ່. ຖ້າວ່າປູກດອກໄມ້ແລ້ວນີ້ ເດີ່ນໂຕນີ້ກໍຊິເຕັມໄປດ້ວຍສີສັນຂອງດອກໄມ້ຫຼາຍໆສີ ຫຼາຍໆພັນ ກໍໃຫ້ຄວາມສວຍງາມເວລາເຈົ້າມາຫຼິ້ນ. ດຽວຂ້ອຍຊິພາພວກເຈົ້າຍ່າງຂຶ້ນໄປເບິ່ງມຸມສູງຂອງສວນໂຕນີ້. ບໍລິເວນສວນນີ້ມັນຈະມີທາງເປັນລານໃຫ້ຍ່າງແບບນີ້ ຊົມອ້ອມສວນເລີຍ. ເຊິ່ງວ່າຢູ່ທາງລຸ່ມນີ້ ເຂົາເຈົ້າກຳລັງຈະປູກດອກໄມ້ ກຳລັງກະກຽມຫຍັງຫຼາຍໆຢ່າງ. ຝັ່ງນີ້ກໍຄືກັນ, ຝັ່ງນີ້ກໍກຳລັງກະກຽມປູກ, ກຳລັງກຽມດິນ, ກຳລັງຈັດພື້ນທີ່ປັບດິນ. ເບື້ອງນີ້ແມ່ນເປັນດອກຕາເວັນ, ດອກຕາເວັນບານນີ້ກໍຊິເຕັມໄປດ້ວຍສີສັນຂອງດອກຕາເວັນ. ດອກຕາເວັນນີ້ ເວລາຖ່າຍຮູບກັບມັນນີ້ສວຍງາມຂະໜາດ. ດຽວຂ້ອຍຊິພາພວກເຈົ້າໄປຍ່າງຢູ່ລານໂຕທາງລຸ່ມເດີ້. ມື້ກີ້ນີ້ຂ້ອຍລືມແຈ້ງວ່າໂຊນຮ້ານກາເຟນີ້ ແມ່ນຍັງບໍ່ທັນເປີດເທື່ອ, ເຂົາເຈົ້າກຳລັງຊິເຮັດໃນອະນາຄົດ. ດຽວອີກຈັກໜ່ອຍກໍໜ້າຈະເປີດແລ້ວ. ໂຕນີ້ຈະເປັນໂຊນທາງລຸ່ມ, ເຂົາເຈົ້າກຳລັງປູກດອກໄມ້ໃສ່. ລໍອີກປະມານ 1 ເດືອນຂ້າງໜ້າ ດອກໄມ້ກໍໜ້າຈະໃຫຍ່ໝົດ, ກໍໜ້າຈະບານໝົດ. ກະເຂດນີ້ກະຊິເຕັມໄປດ້ວຍດອກໄມ້. ສຳລັບໂຊນນີ້ກະຊິເປັນຕູບລຽນໄປແບບນີ້ ຕາມຮ່ອງນ້ຳແບບນີ້ເລີຍ. ການມາສວນອາເມຊິງຂອງຂ້ອຍຄັ້ງນີ້ແມ່ນເປັນຄັ້ງແລກ, ຂ້ອຍກະບໍ່ເຄີຍມາຈັກເທື່ອ. ຂ້ອຍກະມາແບບຄົນບໍ່ຮູ້ຫຍັງເລີຍ, ແຕ່ວ່າບໍ່ຜິດຫວັງ, ມາຄັ້ງແລກບໍ່ຜິດຫວັງເລີຍ. ສວຍງາມເດີ້, ໃຜຢາກມາ ມາໄດ້ເລີຍ. ພວກຂ້ອຍກະສັ່ງຕຳອາເມຊິງ ເປັນຊິກເນເຈີຂອງຮ້ານເລີຍ ຕຳອາເມຊິງ ແລ້ວກະເຂົ້າຜັດ ແລ້ວກະຕົ້ມຍຳ. ຕົ້ມຍຳນີ້ ກຸ້ງໂຕດຽວກະຢາກວ່າເຕັມຖ້ວຍລະ. ຕຳອາເມຊິງກະມີຫຼາຍຢ່າງເດີ້ ຄ້າຍໆກັບຕຳປ່າ. ບາງຮ້ານຕຳປ່າກະຈະເປັນສະໄຕນີ້. ກະເຂົ້າຜັດ ໂດຍລວມອາຫານ ລົດຊາດນີ້ຂ້ອຍຊີມເບິ່ງແລ້ວ ໂອເຄຢູ່ເດີ້.